ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວທາງໂທລະພາບແຂວງເຊກອງ. ລະໝາມສະເຫຼີມສະຫຼອງວັນຄູແຫ່ງຊາດ 7 ຕຸລາ ຄົບຮອບ 31 ປີ. ເນື່ອງໃນໂອກາດວັນຄູແຫ່ງຊາດ 7 ຕຸລາ ຮວນມາບັນຈົບຄົບຮອບອີກວາລະໜຶ່ງ, ໃນວັນທີ 3 ຕຸລາ 2025 ນີ້ ຢູ່ທີ່ສະໂມສອນເມືອງລະມາມ ໄດ້ຈັດພິທີສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 31 ປີ 7 ຕຸລາ 1994 ຫາ 7 ຕຸລາ 2025 ເພື່ອເປັນການລະນຶກເຖິງມູນເຊື້ອ ແລະ ຄຸນງາມຄວາມດີຂອງບັນພະບຸລຸດຄູຄຳ, ທັງເປັນການສະແດງຄວາມຮູ້ບຸນຄຸນ, ຄວາມກະຕັນຍູກະຕະເວທີຕໍ່ຄູອາຈານ ທັງອະດີດ ແລະ ປັດຈຸບັນ, ໂດຍການເຂົ້າຮ່ວມຂອງທ່ານນາງ ພອນໄພ ສີວິໄລ ຄະນະປະຈຳພັກເມືອງ, ຮອງເຈົ້າເມືອງ, ຜູ້ຊີ້ນຳຂົງເຂດວຽກງານວັດທະນະທຳສັງຄົມເມືອງລະມາມ, ທ່ານ ພອນໄຊ ແສນສິນບັນດິດ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີຕາງໜ້າຄະນະນຳພະແນກສຶກສາທິການ ແລະ ກິລາແຂວງ, ມີບັນດາຄູອາຈານ, ຫົວໜ້າຫ້ອງການ, ຮອງຫ້ອງການອ້ອມຂ້າງ, ພ້ອມດ້ວຍນ້ອງໆນັກຮຽນເຂົ້າຮ່ວມ. ໃນພິທີ, ທ່ານ ພອນໄຊ ແສນສິນບັນດິດ ໄດ້ຫວນຄືນປະຫວັດຄວາມເປັນມາຂອງນາຍຄູຄຳ, ເຊິ່ງທ່ານໄດ້ຍົກຄຳເວົ້າທີ່ເອີ້ນຄູທີ່ສືບທອດກັນຫຼາຍເຊັ່ນຄົນ ແລະ ຕະຫຼອດເຖິງການດຳລົງຊີວິດຂອງນາຍຄູຄຳ, ເຊິ່ງເປັນຜູ້ທຳອິດຂອງຄົນລາວໄດ້ເຂົ້າຮ່ວມຝຶກອົບຮົມຄູ ແລະ ໄດ້ເຂົ້າຮັບລາຊະການເປັນຄູສອນ ເລີ່ມແຕ່ວັນທີ 7 ຕຸລາ 1907. ນອກຈາກເຮັດໜ້າທີ່ການສິດສອນແລ້ວ, ຍັງໄດ້ເຂົ້າຮ່ວມຂະບວນການນຳພາປະຊາຊົນລາວລຸກຂຶ້ນຕໍ່ສູ້ຕ້ານການຮຸກຮານຂອງພວກລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່, ຈົນໄດ້ຮັບໄຊຊະນະເປັນແຕ່ລະໄລຍະ ແລະ ໄດ້ຮັບສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975 ເຊິ່ງໄດ້ເປັນເງື່ອນໄຂເອື້ອອຳນວຍໃນການພັດທະນາການສຶກສາຂອງລາວ, ເວົ້າລວມເວົ້າສະເພາະ ແມ່ນການພັດທະນາຖັນແຖວຄູອາຈານ, ເຮັດໃຫ້ຈຳນວນຄູອາຈານໄດ້ເພີ່ມຂຶ້ນ ແລະ ຄູອາຈານເຫຼົ່ານັ້ນລ້ວນແຕ່ມີນ້ຳໃຈຮັກຫອມປະເທດຊາດ, ມີຄວາມຮູ້, ມີຄວາມສາມາດປະກອບສ່ວນສ້າງສາພັດທະນາປະເທດຊາດ. ພ້ອມນີ້ຍັງໄດ້ຍົກໃຫ້ເຫັນຜົນສຳເລັດຂອງການຈັດຕັ້ງປະຕິບັດແຜນພັດທະນາການສຶກສາ ແລະ ແຜນສູ້ຊົນປີ 2024 ຫາ 2025 ຕື່ມອີກ. ໂອກາດນີ້, ທ່ານນາງ ພອນໄພ ສີວິໄລ ຊີ້ນຳຂົງເຂດວຽກງານວັດທະນະທຳສັງຄົມເມືອງລະມາມ ໄດ້ສະແດງຄວາມຊົມເຊີຍຕໍ່ຄະນະນຳການສຶກສາຂັ້ນເມືອງ ກໍຄືຄູອາຈານທີ່ໄດ້ກະກຽມ ແລະ ຈັດຕັ້ງປະຕິບັດສະເຫຼີມສະຫຼອງວັນຄູແຫ່ງຊາດ 7 ຕຸລາ ຄົບຮອບ 31 ປີ ທີ່ເຕັມໄປດ້ວຍຄວາມໝາຍຄວາມສຳຄັນ ແລະ ເຫັນໄດ້ຜົນງານອັນໂດດເດັ່ນໃນຫຼາຍດ້ານ. ພ້ອມນີ້ທ່ານຍັງໄດ້ຮຽກຮ້ອງໃຫ້ຄູອາຈານ ສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງແນວຄິດເປັນບັນຫາຫຼັກ, ສືບຕໍ່ເສີມຂະຫຍາຍຄວາມສາມັກຄີໃຫ້ໜັກແໜ້ນ ແລະ ກວ້າງຂວາງ, ປັບປຸງແບບແຜນວິທີນຳພາ, ວິທີເຮັດວຽກ ແລະ ກົນໄກການເຮັດວຽກຕາມຫຼັກການລວມສູນປະຊາທິປະໄຕ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ຕິດພັນກັບການປະຕິບັດວຽກງານວິຊາສະເພາະດ້ວຍຄວາມຮັບຜິດຊອບສູງ, ເພື່ອເຮັດໃຫ້ວຽກງານການສຶກສາຂະຫຍາຍຕົວຢ່າງບໍ່ຢຸດຢັ້ງ.